ຈະເລີ່ມກໍ່ສ້າງເຂື່ອນໄຟຟ້ານ້ຳເນີນ 1 ມູນຄ່າ 360 ລ້ານໂດລາ, ຄາດວ່າຈະສຳເລັດພາຍໃນປີ 2028. ພິທີວາງສີລາລຶກໂຄງການກໍ່ສ້າງເຂື່ອນໄຟຟ້ານ້ຳເນີນ 1 ຈັດຂຶ້ນຢ່າງເປັນທາງການໃນວັນທີ 29 ເມສາ 2025 ທີ່ຜ່ານມາ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ພ້ອມດ້ວຍເຈົ້າໜ້າທີ່ຈາກແຂວງຕ່າງໆ. ໂຄງການນີ້ມີຂະໜາດກຳລັງການຕິດຕັ້ງ 124 ເມກາວັດ ແລະ ໃຊ້ງົບປະມານລົງທຶນກວ່າ 360 ລ້ານໂດລາສະຫະລັດ. ຄາດວ່າຈະກໍ່ສ້າງສຳເລັດ ແລະ ສາມາດເປີດເຄື່ອງຜະລິດໄຟຟ້າໄດ້ໃນປີ 2028. ທ່ານ ສຸລິເດດ ເບົາມະນີໂຄດ ຜູ້ຈັດການໂຄງການກໍ່ສ້າງເຂື່ອນໄຟຟ້ານ້ຳຕົກນ້ຳເນີນ 1 ໄດ້ໃຫ້ຮູ້ວ່າ ເຂື່ອນໄຟຟ້າດັ່ງກ່າວຕັ້ງຢູ່ທີ່ບ້ານພຽງຮົງ ເມືອງໜອງແຮດ ແຂວງຊຽງຂວາງ, ເປັນໂຄງການຜະລິດໄຟຟ້າພະລັງນ້ຳຂະໜາດກາງທີ່ລັດຖະບານໃຫ້ຄວາມສຳຄັນໃນຖານະແຫຼ່ງຜະລິດໄຟຟ້າເພື່ອສົ່ງອອກ, ໂດຍແມ່ນບໍລິສັດຫຸ້ນສ່ວນກໍ່ສ້າງ 47 ຈຳກັດ ແຫ່ງ ສສ ຫວຽດນາມ ເປັນຜູ້ຮັບເໝົາກໍ່ສ້າງ. ໂຕເຂື່ອນເປັນແບບຄອນກຣີດເສີມເຫຼັກ, ມີຄວາມຍາວສັນເຂື່ອນກວ່າ 500 ແມັດ ແລະ ຄວາມສູງປະມານ 138 ແມັດ, ໄລຍະການກໍ່ສ້າງ 54 ເດືອນ, ເຊິ່ງຕ້ອງອາໄສເຕັກໂນໂລຊີ ແລະ ວິສະວະກຳຂັ້ນສູງ. ທັງນີ້, ຜູ້ດຳເນີນໂຄງການຢືນຢັນວ່າຈະດຳເນີນງານຕາມມາດຕະຖານດ້ານເຕັກນິກ, ຄວາມປອດໄພ ແລະ ສິ່ງແວດລ້ອມຢ່າງເຂັ້ມງວດ ເພື່ອໃຫ້ໂຄງການສຳເລັດຕາມເປົ້າໝາຍທີ່ວາງໄວ້. ໂຄງການເຂື່ອນໄຟຟ້ານ້ຳເນີນ 1 ຖືເປັນໜຶ່ງໃນແຜນການພັດທະນາພະລັງງານຂອງລາວ, ໂດຍມີເປົ້າໝາຍເພື່ອຜະລິດກະແສໄຟຟ້າໃນການສົ່ງອອກ. ທັງນີ້, ຄວາມຄືບໜ້າຂອງໂຄງການນີ້ຈະເປັນໄປຕາມແຜນຫຼືບໍ່, ຕ້ອງລໍຖ້າຕິດຕາມນຳກັນຕໍ່ໄປໃນໄລຍະທາງໜ້າ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.